ບາຍດີ ນ້ອງມີຊື່ວ່າ ເພັດສະໄໝ ຈັນທະປັນຍາ. ມື້ນີ້ນ້ອງຊິມາເຮັດຄລິບວິດີໂອການສອນວິຊາວິສິກສາດ ເຊິ່ງຊິເປັນຈັ່ງໃດນັ້ນ ໄປຕິດຕາມກັນເລີຍ. ຊັ້ນເຮົາມາເຂົ້າບົດຮຽນກັນເລີຍເນາະ, ເຂົ້າບົດຮຽນບົດທີ 2 ແມ່ນເຄື່ອງຕ້ານໄຟຟ້າ. ເຊິ່ງຫົວຂໍ້ທີ 1 ແມ່ນຄວາມຕ້ານຂຶ້ນກັບຄວາມຍາວຂອງພາດ ແລະ ຂະໜາດ. ເຮົາຢາກຮູ້ແລ້ວບໍ່ວ່າຂະໜາດນີ້ແມ່ນຫຍັງ, ຄວາມຍາວນີ້ແມ່ນຫຍັງ ແລ້ວພາດນີ້ແມ່ນຫຍັງ? ຊັ້ນເຮົາມາສັງເກດເບິ່ງຮູບນຳກັນເລີຍເນາະ. ຊັ້ນເຮົາມາສັງເກດເບິ່ງຮູບນຳກັນເລີຍວ່າ ເຊິ່ງພາດຂອງເຮົາກໍຄືແບບຂໍ້ກົມແມ່ນບໍ່? ເຊິ່ງພາດຂອງເຮົາກໍຄື ເຮົາສັງເກດເບິ່ງຮູບງ່າຍໆເລີຍເນາະ, ພາດຂອງເຮົາແມ່ນຂໍ້ກົມ ແລ້ວຂະໜາດຂອງເຮົາວ່າເຮົາຊິເອົາຂະໜາດເທົ່າໃດ, ຊິເອົາໃຫຍ່ຫຼືຊິເອົານ້ອຍ ແມ່ນບໍ່? ແລ້ວຄວາມຍາວເຮົາຊິໃຊ້ຄວາມຍາວເທົ່າໃດ? ຊັ້ນເຮົາມາສັງເກດເບິ່ງຮູບງ່າຍໆເນາະ, ເຊິ່ງຜົນລົບລະດັບໄຟຟ້າ ເຊິ່ງຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງວັດຖຸນຳໄຟຟ້າໃນຮູບຂໍ້ກົມນີ້ເນາະ, ໃນຮູບຂໍ້ກົມນີ້ເນາະ. ສະນັ້ນກະແສໄຟຟ້າຈະແລ່ນແຕ່ A ໄປຫາ B ເຊິ່ງໝາຍຄວາມວ່າໄຟຟ້າບັນຈຸຈະໄຫຼຈາກບ່ອນທີ່ມີຜົນລົບລະດັບໄຟຟ້າຈາກສູງໄປຫາຜົນລົບໄຟຟ້າທີ່ມີລະດັບຕ່ຳ. ຖ້າວ່າຄວາມຕ້ານຂອງສາຍນຳໄຟຟ້ານັ້ນຈະເທົ່າກັບຄວາມຕ້ານ ເຊິ່ງເຮົາຈະມີສູດດັ່ງນີ້ເນາະ. ເຊິ່ງເຮົາຈະມີສູດດັ່ງນີ້ ສູດຂອງເຮົາກໍຄື ຈາກຮູບທີ່ເຮົາອະທິບາຍມານີ້ເນາະ ຄືຜົນລົບລະດັບໄຟຟ້າຈະເທົ່າກັບກະແສໄຟຟ້າຄູນໃຫ້ຄວາມຕ້ານຂອງກະແສໄຟຟ້າ. ເຊິ່ງຄວາມຕ້ານຂອງກະແສໄຟຟ້າມີຄ່າຂອງ U ເນາະ, ເຮົາຊິເອີ້ນອີກອັນໜຶ່ງວ່າ U ຕົວ U ເຊິ່ງໃນວິຊາຟີຊິກເຂົາເອີ້ນວ່າຜົນລົບລະດັບໄຟຟ້າ. ເຊິ່ງຜົນລົບລະດັບໄຟຟ້າທີ່ມີຫົວໜ່ວຍແມ່ນເປັນໂວນ, ຫົວໜ່ວຍເປັນໂວນ. ບາດນີ້ ຕົວ I ແມ່ນບໍ່? ຕົວ I ເຊິ່ງແມ່ນກະແສໄຟຟ້າ ມີຫົວໜ່ວຍເປັນອຳແປ. ຕົວ R ຕົວ R ແມ່ນຄວາມຕ້ານໄຟຟ້າທີ່ມີຫົວໜ່ວຍເປັນໂອມ. ພວກນ້ອງ ກ່ອນເຮົາຊິເຂົ້າໄປແກະບົດເລກໄດ້, ກ່ອນທີ່ເຮົາຊິແກະບົດເລກໄດ້ ເຮົາກໍຕ້ອງຈື່ກ່ອນວ່າ ເຂົ້າໃຈກ່ອນວ່າ ແຕ່ລະອັນມີສັນຍະລັກວ່າຈັ່ງໃດ. ເຊິ່ງຜົນລົບລະດັບໄຟຟ້າມີສັນຍະລັກວ່າຕົວ U, ເຊິ່ງກະແສໄຟຟ້າມີສັນຍະລັກແມ່ນຕົວ I ແລ້ວຄວາມຕ້ານຂອງໄຟຟ້າແມ່ນມີສັນຍະລັກແມ່ນຕົວ R. ເຊິ່ງຜົນລົບລະດັບໄຟຟ້າກ່ອນເຮົາຮູ້ແທ້ແມ່ນມີຫົວໜ່ວຍແມ່ນເປັນໂວນແມ່ນບໍ່? ແລ້ວກະແສໄຟຟ້າມີຫົວໜ່ວຍແມ່ນອຳແປ ແລ້ວຄວາມຕ້ານມີຫົວໜ່ວຍແມ່ນໂອມ. ພວກນ້ອງພໍເຂົ້າໃຈບໍ່?